ນະຄອນທັນສະໄໝໃນອະນາຄົດ. ເບິ່ງຈາກເບື້ອງສູງ, ເຮົາຈະເຫັນວ່າວຽງຈັນຈົບງາມເປັນຕາເບິ່ງແທ້. ຖະໜົນຫົນທາງໄຂວ່ກັນຫຼາຍເສັ້ນ, ຕາມແຄມນ້ຳຂອງກໍມີແຕ່ບ້ານເຮືອນໜາແໜ້ນ. ຊົ່ວໄລຍະ 10 ປີ, ວຽງຈັນຈະເລີນຮຸ່ງເຮືອງຫຼາຍຢ່າງ, ປະຊາຊົນເພີ່ມຈາກ 60,000 ເປັນ 140,000 ຄົນ. ໂຮງການລັດຖະບານຂະຫຍາຍອອກ ເພື່ອດຳເນີນການປັບປຸງປະເທດຂອງເຮົາໃຫ້ຈະເລີນກ້າວໜ້າ. ວຽງຈັນພວມຂະຫຍາຍຕົວຂຶ້ນສູ່ຄວາມຈະເລີນກ້າວໜ້າທຸກໆດ້ານ. ຄົນໜຸ່ມຄົນສາວທີ່ໄດ້ຮັບການສຶກສາມາແລ້ວຢ່າງດີ ພວມເຂົ້າຮັບພາລະໜ້າທີ່ການຫຼາຍຂຶ້ນເລື້ອຍໆ. ເປັນສະໄໝຂອງຄົນໜຸ່ມ ແລະ ການສ້າງສາ. ເປັນຍຸກທີ່ເຕັມໄປດ້ວຍອຸດົມຄະຕິ ແລະ ຄວາມຫວັງ, ຊຶ່ງປາກົດເປັນຄວາມຈິງຂຶ້ນມາແລ້ວ ຍ້ອນຄວາມດຸໝັ່ນ. ໜຸ່ມສາວຄູ່ນີ້ເປັນຕົວຢ່າງຂອງໜຸ່ມສາວລາວທີ່ພວມສ້າງສາປະເທດຊາດໃນປັດຈຸບັນ. ຜູ້ຊາຍສຳເລັດການສຶກສາວິຊາເທັກນິກຈາກຢູໂຣບ. ທັງຄູ່ນີ້ມີອຸດົມຄະຕິສະໄໝໃໝ່ຢ່າງແຮງກ້າ. ເຂົາເຈົ້າເຊື່ອໝັ້ນວ່າວຽງຈັນຈະເລີນກ້າວໜ້າບໍ່ຢຸດຢັ້ງ ແລະ ເຂົາເຈົ້າເອງຕັ້ງໃຈຈະມີສ່ວນໃນການສ້າງສາ. ອະນຸສາວະລີນັກຮົບເກົ່າສູງໃຫຍ່ ເປັນສີສະຫງ່າແກ່ບ້ານເມືອງ, ເທິງຖະໜົນລ້ານຊ້າງແຫ່ງນີ້ ມໍ່ຈະສຳເລັດຢ່າງສົມບູນຢູ່ແລ້ວ. ເບື້ອງຕາເວັນຕົກຂອງອະນຸສາວະລີເປັນຕຶກສະພາແຫ່ງຊາດ. ບ່ອນນີ້ຜູ້ແທນລາຊະດອນຂອງເຮົາປະຊຸມກັນເພື່ອຈັດທຳກົດໝາຍຂອງປະເທດ. ຕຶກຫຼັງນີ້ແມ່ນໂຮງການກະຊວງໂຍທາ. ຕາມຖະໜົນໄປຫາທາດຫຼວງ ແມ່ນໂຮງການໃໝ່ຂອງກະຊວງການຄັງ, ຊຶ່ງພວມຢູ່ໃນລະຫວ່າງຕົກແຕ່ງ. ຕຶກຫຼັງນີ້ມີສີ່ຊັ້ນ, ມີຫ້ອງທັງໝົດ 144 ຫ້ອງ. ເລາະໄປຕາມແຄມຂອງ ຈະເຫັນພະບໍລົມມະຫາລາຊະວັງ ຊຶ່ງມີອານາເຂດກວ້າງໃຫຍ່. ເບື້ອງຕາເວັນຕົກພະລາຊະວັງ ແມ່ນໂຮງອັນສະຫງ່າຂອງສະເດັດນາຍົກ, ຊຶ່ງເປັນບ່ອນທີ່ເຄີຍຕ້ອນຮັບຜູ້ນຳຂອງໂລກຫຼາຍຄົນມາແລ້ວ. ພາຍໃນໂຮງມີສິລະປະທີ່ຫາຍາກຫຼາຍຢ່າງ. ໂຮງແຮມທີ່ທັນສະໄໝທີ່ສຸດໃນເມືອງລາວ ແມ່ນໂຮງແຮມລ້ານຊ້າງ, ຊຶ່ງສ້າງຂຶ້ນເມື່ອປີ 1964.